ບາຍດີທຸກຄົນ ມາພົບກັບເຄນມານະຄືເກົ່າເນາະ. ມື້ນີ້ເຮົາໄດ້ເຫັດປວກທຸກຄົນ ອ່ອມໄກ່ແລ້ວເນາະ ບາງຢ່າງນີ້ ແຕ່ວ່າເຂົາກຳລັງໄດ້ເຫັດປວກມາເນາະ. ເຮົາຊິແກງເຫັດນີ້ເນາະ ເຫັດປວກເຂົ້າດໍທຸກຄົນ ດອກພໍດີງາມເລີຍ ບານໆເນາະ ແກງສຸດຍອດເລີຍນີ້. ນີ້ທຸກຄົນ ນີ້ເນາະ ເຫັດປວກຫຼາຍເຕີບ ນີ້ເນາະ ທີ່ເຮົາລ້າງແລ້ວ. ດຽວເຮົາຊິລ້າງເຫັດປວກເນາະ. ລ້າງແລ້ວຊິແກງເນາະ ເມນູຫຼາຍເມນູ.ລ້າງເຫັດບໍ່ພີ່ນ້ອງ? ແມ່ນໆ ເຫັດຫຼາຍເນາະ ໄດ້ຫຼາຍເຕີບຢູ່ ພໍດີພໍແກງຢູ່. ຜູ້ບ່າວເພິ່ນຖາມເນາະ ຜູ້ບ່າວເບີ 2. ບັນຍາກາດຕອນແລງພີ່ນ້ອງ ບັນຍາກາດດີຂະໜາດເນາະຊ່ວງນີ້. ມື້ວານນີ້ຝົນຕົກລິນຕະຫຼອດ ເຫັດມັນກະຢາກເປື່ອຍນຳເນາະ ມັນຢາກເຖົ້ານຳ ເພາະວ່າຝົນຕົກມາ 3-4 ວັນນີ້ເນາະ ຝົນຕົກລິນ ພາຍຸເຂົ້າໂພດຝັ່ງລາວ. ແຕ່ວ່າມື້ນີ້ເຊົາຕົກເນາະ ບໍ່ຕົກ ແດດເບິດມື້ເລີຍມື້ນີ້. ຄ່ຳມາກະບັນຍາກາດປະມານນີ້ເນາະ ໄປຍ່າງເລາະແຖວປ່າເນາະ ອ້າຍເພິ່ນເນາະ ຍ່າງເລາະເພິ່ນກະເລີຍພໍ້ເຫັດປວກ ເລີຍເກັບມາເນາະ. ມີພໍແກງ ຫຼາຍ ແມ່ນແບບຕາມມາ ມັນຢາກເນົ່າ ເອົາລູກ ເອົາສະ ມັນຢາກເນົ່າ. ຝົນຕົກລິນຫຼາຍເນາະ ລິນນຳ ມັນບໍ່ຫຼາຍເທົ່າໃດ ໃຜກະເຫັນເນາະ. ມັນມາມື້ນີ້ເພິ່ນວ່າຮ້ອນ. ດອກມັນຢາກເປື່ອຍເນາະ ເພາະວ່າມັນຖືກຝົນຫຼາຍມື້ ຝົນຕົກລິນເລີຍຊ່ວງນີ້ ຝົນຕົກລິນຕະຫຼອດ. ນັບເບິດເບິ່ງ ຫານັບ ຮຽບຮ້ອຍທຸກຄົນ ເອົາລະ ໄດ້ຫຼາຍເຕີບເນາະ. ດຽວເຮົາຊິໄປແກງເນາະທຸກຄົນ ແກງແລ້ວມັນ ແກງກັນເນາະ. ເອົາ ບັດນີ້ເຮົາຊິໄດ້ຈົບຄລິບແລ້ວເນາະພີ່ນ້ອງ ເພາະວ່າມັນກະມືດແລ້ວເນາະ ແລ້ວກະເລີຍບໍ່ໄດ້ໃຫ້ພີ່ນ້ອງໄດ້ເບິ່ງເນາະ ຕອນແກງເນາະ. ບາຍທຸກຄົນ ຈັ່ງໃດກໍຝາກກົດໄລກົດແຊເດີທຸກຄົນ.